ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທ. ມື້ນີ້ບ່າວລິດຊິມາເວົ້າກ່ຽວກັບຄູອາສາພີ່ນ້ອງ. ມັນໄດ້ມີຄລິບຄລິບໜຶ່ງທີ່ມາເຜີຍແຜ່ຢູ່ໃນປະເທດລາວ ໃນເພຈເພຈໜຶ່ງເນາະພີ່ນ້ອງເນາະ, ເຊິ່ງມີກະແສໂດ່ງດັງໃນປະເທດລາວພີ່ນ້ອງ, ມີຄົນແຊສະໜັ່ນ ເພາະວ່າມີຄູເນາະ ຫຼາຍຄົນໄດ້ທ່ຽວໄປໂຮງຮຽນເນາະ ໃນເຂດຫ່າງໄກສອກຫຼີກ, ເຊິ່ງໃນທາງນັ້ນກະເຕັມໄປດ້ວຍອຸປະສັກມາກມາຍນະພີ່ນ້ອງເນາະ. ໄປເບິ່ງຄລິບນຳກັນພີ່ນ້ອງ ຄລິບ ແລ້ວກະມີຫຼາຍຄົນແຫຼະທີ່ເຂົາໄປເນາະ, ເຂົາໄດ້ຖ່າຍວິດີໂອໄວ້ນະພີ່ນ້ອງ. ຈະມີຄູຢູ່ຫຼາຍຄົນທີ່ເຂົາໄປສອນຢູ່ເຂດຫ່າງໄກສອກຫຼີກເນາະ, ເຊິ່ງຫົນທາງມັນກະເຕັມໄປດ້ວຍຄວາມຍາກລຳບາກນະພີ່ນ້ອງ. ທາງຖະໜົນມັນຖືກແຕ່ນ້ຳເຊາະຫຍັງນະ, ເປັນທາງຈະບໍ່ເປັນຕາເບິ່ງ ຈະບໍ່ເປັນຕາໄປພີ່ນ້ອງ. ປານນັ້ນກໍກຸ້ມກັນພາໄປເນາະ, ສະເພາະຄູອາສາເຮັດໜ້າທີ່ ຄົນທີ່ດີກໍຍັງມີຢູ່ໃນປະເທດລາວພີ່ນ້ອງ ຫຼາຍເນາະ, ກໍຍັງມີຫຼາຍຢູ່ ຄູທີ່ດີ ທີ່ຕັ້ງໃຈທຳໜ້າທີ່ຂອງຕົວເອງໃຫ້ມັນດີເນາະພີ່ນ້ອງເນາະ. ເພາະວ່າໄດ້ເຮັດໄປນະພີ່ນ້ອງ, ເພາະວ່າເປັນຄູອາສານີ້ ຫຼາຍຄົນກໍຄອມເມັນສະໜັ່ນ ພີ່ນ້ອງປະຊາຊົນຄົນລາວເຮົາເນາະ, ເພາະວ່າມີປະສົບການ ມີຫຼາຍຄົນທີ່ຖອດຖອນບົດຮຽນຈາກຄູອາສາພີ່ນ້ອງ. ຫຼາຍຄົນກໍລາອອກເນາະ ຈາກຄູອາສາ ເພາະວ່າຫຍັງພີ່ນ້ອງ? ເພາະວ່າເວລາເຮົາໄປສອນຢູ່ໂຮງຮຽນແຫ່ງໜຶ່ງໃນຊົນນະບົດນະ ມັນຍາກລຳບາກເລີຍພີ່ນ້ອງ. ໄປສອນເປັນເທົ່າໃດປີ 4-5 ປີ ບາງຄົນເກືອບ 10 ປີເນາະ, ສອນຢູ່ຫັ້ນແຫຼະ ບໍ່ມີເງິນເດືອນກິນພີ່ນ້ອງ. ສອນ ທ່ຽວໄປສອນ ຫາເງິນຫາຄຳ ເຕີມນ້ຳມັນດອກນ້ຳມັນລົດ ເສື້ອຜ້າໜ້າແພ ຊື້ອຸປະກອນປຶ້ມສໍຕ່າງໆ ທີ່ໄປສອນນັກຮຽນນະພີ່ນ້ອງ. ທຸກຢ່າງ ທຸກສິ່ງທຸກຢ່າງເຮົາເອງເບິດ ເປັນຄົນທີ່ວ່າແບກຮັບຄ່າໃຊ້ຈ່າຍພາລະຕ່າງໆ ທີ່ເຮົາໄປສອນລູກສິດນະພີ່ນ້ອງ. ແຕ່ວ່າເຂົາກໍເຮັດແບບນັ້ນ ເຂົາດ້ວຍຄວາມມັກຮັກຂອງເຂົາເອງເນາະ, ແຕ່ວ່າລາຍຈ່າຍເຮົາເປັນຄົນທີ່ຈົກໃນຖົງຕົວເອງເປັນລາຍຈ່າຍເນາະພີ່ນ້ອງເນາະ. ບໍ່ວ່າແຕ່ອຸປະກອນຫຍັງຕ່າງໆໃນໂຮງຮຽນ ເຈົ້າເປັນຄົນຈົກທຸກສິ່ງທຸກຢ່າງ ເພາະເຈົ້າເປັນຄູອາສາ. ຕົວຢ່າງວ່າເຂດບ້ານນອກ ໂຮງຮຽນແຫ່ງໜຶ່ງ ຄູຄົນໜຶ່ງສອງຄົນເປັນຄູອາສາເນາະ ໄປສອນ ສອນ 9 ປີ 10 ປີ 2-3 ປີ ກໍ 4-5 ປີ ຈັກປີນະ ຫຼາຍປີກໍບໍ່ໄດ້ລັດຖະກອນ. ລັດຖະກອນນະ ໝາຍຄວາມວ່າໄດ້ເງິນເດືອນນຳພາກລັດພີ່ນ້ອງ, ໄດ້ກິນເງິນເດືອນນຳລັດ ລ້ານປາຍ 2 ລ້ານເນາະ 2-3 ລ້ານ ເພື່ອເອົາສິ່ງນີ້ນະ ເພື່ອເອົາສິ່ງນີ້. ຄົນລາວເຮົາສ່ວນຫຼາຍໄປເປັນຄູອາສາເພື່ອຢາກໄດ້ສິ່ງນີ້ ເພື່ອຢາກໄດ້ເງິນເດືອນລ້ານ 2 ລ້ານ 3 ລ້ານເນາະ ຈາກພາກລັດ ຈາກໜ່ວຍງານລັດນະພີ່ນ້ອງ. ເພາະວ່າມັນມີຫຼາຍເຄສທີ່ຜ່ານມາ ຫຼາຍຄົນສອນຈັກປີ ເປັນເທົ່າໃດປີກໍບໍ່ໄດ້ ຫຼາຍຄົນນະ ຕັ້ງແຕ່ 2-3 ປີທີ່ຜ່ານມານີ້ ບ່າວວິດເຫັນຄູອາສາໃນປະເທດລາວນີ້ ເຂົາລາອອກເນາະ ເຂົາລາອອກ ເຂົາລາອອກ ຍ້ອນວ່າເຂົາສອນໄປເຂົາບໍ່ໄດ້ຫຍັງເນາະ. ເຂົ້າໃຈຢູ່ວ່າແມ່ນຮັກຊາດເນາະ ຮັກແຜ່ນດິນເກີດຂອງຕົວເອງ ຢາກສອນໃຫ້ນັກຮຽນມີຄວາມຮູ້ຄວາມສາມາດ ແຕ່ວ່າເຮົາກະເຮັດສ່ຳທີ່ເຮົາໄຫວນະພີ່ນ້ອງ ເພາະວ່າເຮົາກໍບໍ່ໄດ້ລ່ຳລວຍຫຍັງມາແຕ່ໃສນະ ເຮົາກະເປັນປະຊາຊົນຄົນທຳມະດາ ເຮົາກະຢາກເຮັດໃຫ້ມັນດີທີ່ສຸດ ແຕ່ວ່າສຸດທ້າຍແລ້ວເຂົາກໍແນມບໍ່ເຫັນເຮົາເນາະ. ສຸດທ້າຍຫຼາຍຄົນເຂົາກໍລາອອກໄປເຮັດງານບ່ອນອື່ນ ໄປເຮັດງານຢູ່ຈາກປະເທດໄທແດ່ ໄປເຮັດງານຢູ່ຕ່າງປະເທດແດ່ ຫຼາຍຄົນອອກມາເຮັດທຸລະກິດຂອງຕົວເອງແດ່ ບາງຄົນອອກມາຢູ່ຊື່ກໍມີ ຫຼາຍກໍລະນີ ຫຼາຍຄົນຫຼາຍແນວເປັນພີ່ນ້ອງເອີຍ. ເພາະວ່າເຂົາບໍ່ໄດ້ເງິນເດືອນ ເຂົາບໍ່ໄດ້ຂໍຫຍັງຫຼາຍ ເຂົາຂໍແຄ່ເງິນເດືອນ ເດືອນໜຶ່ງ 2-3 ລ້ານ 4-5 ລ້ານນະພີ່ນ້ອງ. ບໍ່ວ່າຈະໃຫ້ເຂົາສ່ຳໃດເຂົາກໍເອົາ. ຕົວຢ່າງວ່າມີຢູ່ບ້ານບ່າວວິດນີ້ ມີຄູອາສາຄົນໜຶ່ງທີ່ເຂົາເຂົ້າມາສອນຢູ່ໂຮງຮຽນປະຖົມສົມບູນບ້ານບ່າວວິດ ທີ່ບ່າວວິດຮຽນນະ ມີຄົນໜຶ່ງທີ່ເຂົາໄປສອນ ເຂົາກໍບໍ່ໄດ້ເງິນເດືອນ ເຂົາເປັນຄູອາສາກັນພີ່ນ້ອງ. ແຕ່ວ່ານາຍບ້ານບ້ານບ່າວວິດ ເຂົາໄດ້ເກັບເງິນກັນ ເຂົາໄດ້ຮິບໂຮມກັນ ໃນພີ່ນ້ອງປະຊາຊົນນະ ໃນເຂດບ້ານນັ້ນນະ ເກັບເຮືອນໜຶ່ງ 10 20 ພັນ 40 50 ພັນ ມັນກໍເປັນຮ້ອຍກວ່າຫຼັງຄາພຸ້ນລະ. ເຂົາກໍໄດ້ມອບໃຫ້ແຕ່ລະເດືອນ ຫຼືວ່າ 2-3 ເດືອນ ມອບໃຫ້ເຂົາຄັ້ງໜຶ່ງ ຢ່າງໜ້ອຍມັນກໍໄດ້ຄ່ານ້ຳມັນລົດ ຄ່າສິ່ງຂອງອຸປະກອນໃນການສອນນັກຮຽນເພີ່ມເຕີມຫັ້ນນະ. ຈັ່ງຊັ້ນເຂົາກໍມີກຳລັງໃຈຢູ່ໜ້ອຍໜຶ່ງ ແຕ່ວ່າເຂົາບໍ່ໄດ້ມີເງິນເດືອນກິນນຳພາກລັດເນາະ ເຂົາບໍ່ໄດ້ໃຫ້. ແຕ່ວ່າຄົນທີ່ໄດ້ກໍມີ ກໍດີໃຈນຳຄົນທີ່ໄດ້ເນາະ ຄົນທີ່ບໍ່ໄດ້ມັນກໍຫຼາຍ ມັນກໍຈຸກໃນອົກແຫຼະພີ່ນ້ອງ. ກວ່າຊິໄດ້ເປັນຄູ ມັນກໍບໍ່ແມ່ນທຳມະດາ ຈົບມັດທະຍົມມາ ແລ້ວກໍໄປຮຽນຕໍ່ວິຊາຊີບ ຫຼືວ່າມະຫາວິທະຍາໄລແຫ່ງຊາດຕ່າງໆ ສອນ ຮຽນນັ້ນປະມານ 4 ປີເນາະ 4 ປີ ບາງຄົນກໍ 5 ປີ ສ່ວນຫຼາຍເປັນ 4 ປີນະ ປະລິນຍາຕີນະ 4 ປີເນາະ. ຮຽນ 4 ປີ ຄ່າໃຊ້ຈ່າຍກໍສູງ ເວລາເຮົາໄປຮຽນມະຫາວິທະຍາໄລສູງ ແລ້ວກໍໄດ້ໃບປະກາດມາປຶບ ບໍ່ມີວຽກເຮັດໄດ້ບັດນີ້ ແລ້ວກໍໄປເປັນຄູອາສາ ໄປສອນໃນໂຮງຮຽນຕ່າງໆ ໃນສະຖານທີ່ຕ່າງໆທີ່ເຂົາຮັບ. ບາງຄົນກໍເຂົ້າໄປສອນໃນເອກະຊົນ ຖ້າວ່າມີແບບຟອມ ໃບປະກາດຄັກແນ່ເນາະ ສາມາດໄປສະໝັກຢູ່ໃນໂຮງຮຽນເອກະຊົນ ສາມາດກິນເງິນເດືອນເລີຍພີ່ນ້ອງເນາະ ບໍ່ຈຳເປັນຕ້ອງຢູ່ນຳລັດ. ຫຼາຍຄົນຢາກຢູ່ນຳລັດ ຂໍແຄ່ເງິນເດືອນໜ້ອຍ ຂໍແຄ່ໄດ້ເງິນເດືອນສ່ຳນັ້ນເຂົາຂໍ ແຕ່ວ່າຫຼາຍຄົນເຂົາກໍອົດທົນບໍ່ໄຫວເນາະ ຢູ່ບໍ່ໄດ້ ເຂົາກໍລາອອກ ໄປເຮັດງານຢູ່ປະເທດໄທ ມັນກໍໄດ້ເງິນເດືອນເດືອນລະໝື່ນຂັ້ນຕ່ຳເນາະ ໄປທຽບເປັນເງິນລາວກໍປະມານ 6-7 ລ້ານ 6 ລ້ານກວ່າ ເກືອບ 7 ລ້ານພີ່ນ້ອງ ຄືເບິ່ງແລ້ວສ່ຳນັ້ນ. ຫຼາຍຄົນກໍຍັງສອນຕໍ່ ກໍດີໃຈນຳເນາະ ຄົນທີ່ສອນຕໍ່ກໍມີ ຖ້າວ່າມີເຫື່ອແຮງ ສອນກໍສອນໄປເນາະ ຜູ້ໃດບໍ່ໄຫວກໍລາອອກມາເຮັດງານທຸລະກິດຂອງຕົວເອງ ອາດຈະມີໂອກາດມີເງິນມີທອງໃຊ້ໃນຊີວິດປະຈຳວັນ ຄ່າໃຊ້ຈ່າຍຄອບຄົວເຮົາຫຼາຍ. ແຕ່ວ່າໃນສັງຄົມລາວເຮົາກໍຄືວ່າຫັ້ນແຫຼະພີ່ນ້ອງເອີຍ ເວົ້າຫຼາຍເຮົາກໍບໍ່ໄດ້ ສັງຄົມລາວເຮົາ ຈັ່ງນັ້ນກໍລາມາຖະຫຼົ່ມຈ້ະເນາະ. ນີ້ແຫຼະພີ່ນ້ອງ ອອກບ່າວວິດ ຄວາມຄິດສ່ວນຕົວຂອງບ່າວວິດເນາະ ຖ້າວ່າໃຜເປັນຄູອາສາເນາະ ບ່າວວິດຢາກໃຫ້ລາອອກໂລດ ຕາມຄວາມຄິດຂອງບ່າວວິດໄດ໋ ລາອອກໄປຫາເງິນຫາຄຳ ຫຼືວ່າມາເຮັດທຸລະກິດສ່ວນຕົວດີກວ່າເນາະ ເພາະເຮົາເຮັດໄປ ສິ່ງດັ່ງກ່າວເຮົາເຮັດໄປ ເຮົາໄປສອນໄປ ໃຫ້ຄວາມຮູ້ເລັກນ້ອຍໄປ ເຮົາກໍໄດ້ຢູ່ ຕອນນັ້ນໄດ້ຢູ່ ແຕ່ວ່າເຮົາຕ້ອງເອົາຕົວເຮົາເອງກ່ອນ ຄອບຄົວເຮົາເອງກ່ອນ ກ່ອນຈະໄປເຮັດແບບວ່າເພື່ອສັງຄົມຫັ້ນນະ ເຮົາຕ້ອງມີກິນມີຢາກ່ອນ ຄອບຄົວເຮົາລອດກ່ອນ ເຮົາຈັ່ງຕ້ອງຊ່ວຍເຫຼືອສັງຄົມ ໃຫ້ຄວາມຮູ້ກັບສັງຄົມຫັ້ນນະ. ຂະໜາດທາງພາກລັດຂັ້ນເທິງເອງ ເຂົາກໍຍັງບໍ່ຄ່ອຍໄດ້ໃສ່ໃຈເນາະ ຄູອາສາບໍ່ມີອຸປະກອນສອນຮ່ຳຮຽນລູກສິດເນາະ ບໍ່ມີອີ່ຫຍັງ ຄອມພິວເຕີຫຍັງກໍບໍ່ມີ ເສື້ອຜ້າໜ້າແພຫຍັງບໍ່ມີ ໂຮງຮຽນກໍຍັງຝາກະຕີຫຍັງ ພັດລົມຫຍັງກໍບໍ່ມີ ເຂົາກໍຍັງບໍ່ໃສ່ໃຈ. ແລ້ວເຮົາເປັນປະຊາຊົນທຳມະດາເນາະ ຜູ້ໃດເຮັດໄດ້ກໍເຮັດໄປ ກໍຍິນດີນຳເນາະ ຜູ້ໃດເຮັດໄດ້ໄປສອນ ແມ້ວ່າບໍ່ໄດ້ເງິນເດືອນກໍຕາມ ໄປສອນເນາະ ແຕ່ວ່າຢາກໃຫ້ຫຼາຍຄົນທີ່ບໍ່ມີເງິນເນາະ ທີ່ເປັນຄົນຈົນວ່າຊັ້ນຊະ ຈະໄດ້ເປັນຄູອາສາ ເຂົາກໍຢາກໃຫ້ລາອອກໄປເຮັດທຸລະກິດສ່ວນຕົວເນາະ ໄປເຮັດ ຫາວຽກເຮັດງານທຳເປັນຂອງຕົວເອງດີກວ່າເນາະ. ປະມານນີ້ ຕາມຄວາມຄິດຂອງບ່າວວິດເນາະ ຜູ້ໃດເຮັດສອນໄດ້ ມີເງິນມີທອງ ພໍບັນເທົາຄົນຈຸນເຈືອຄອບຄົວ ມີເງິນມີທອງໄດ້ກໍເຮັດໄປຕາມອາຊີບ ມາຮັກຂອງໃຜມັນນະພີ່ນ້ອງ. ສ່ວນຫົວໃຈຂອງໃຜຂອງມັນ ໃຜຢາກມັກຮັກໃນອາຊີບນີ້ ແມ້ວ່າບໍ່ຕ້ອງການເງິນເດືອນກໍຕາມ ກໍສາມາດເຮັດໄປເນາະ. ສຳລັບໃຜທີ່ຢາກຕ້ອງການເງິນມາຈຸນເຈືອຄອບຄົວ ລ້ຽງຊີວິດຂອງຕົວເອງໃຫ້ມັນດີຂຶ້ນ ມີເງິນເກັບ ມີເງິນຊື້ລົດ ຊື້ລາງ ຊື້ເຮືອນ ຊື້ທີ່ດິນ ບ່າວວິດແນະນຳໃຫ້ລາອອກໄປຫາເຮັດວຽກອື່ນເນາະ ບໍ່ຕ້ອງຈຳເປັນທີ່ຈະມາລໍເງິນເດືອນຈາກຂັ້ນເທິງ ຫຼືວ່າພາກລັດທີ່ເຂົາມອບໃຫ້ເຮົາ ບໍ່ພໍຈັກລ້ານດອກເນາະ ບໍ່ຕ້ອງໄປລໍພີ່ນ້ອງ ສາມາດລົງມືທຳດ້ວຍຕົວເອງເນາະ. ຜິດພາດປະການໃດ ບ່າວວິດຂໍໂທດຂໍອະໄພນຳເນາະ. ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.